ສະບາຍດີທ່ານຜູ້ຊົມເນາະ, ເປີດພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ, ເຮົາໄປເບິ່ງການກຽມພ້ອມທີ່ຈະປັນເງິນປັນຄຳກັນພີ່ນ້ອງເນາະ, ກ່ຽວກັບເງິນເຂົ້າໂພດພີ່ນ້ອງເອີຍ, ພໍເຫຼືອແຕ່ 4 ລ້ານປາຍກີບພີ່ນ້ອງ. ການແບ່ງປັນນັ້ນດຽວບ່າວບຸນນຳກໍຈະເບິ່ງໃຫ້ຄົບກ່ອນພີ່ນ້ອງ, ເຮົາຈຶ່ງຈະຈ່າຍເນາະ. ແຕ່ວ່າທຸກຄົນອາດຈະຮູ້ແລ້ວ ອັນໃດຄວນ ອັນໃດບໍ່ຄວນເນາະ, ແຕ່ກະຢ່າແຫຼະພີ່ນ້ອງ ບໍ່ວ່າແລ້ວເນາະ. ຢ່າງໜ້ອຍເຮົາກະຮັກສາດິນຮັກສາດອນ ບໍ່ປ່ອຍໃຫ້ດິນເຮົາເປົ່າວ່າງເນາະ. ແທ້ຈິງກະສາວລີເປັນຜູ້ເລີ່ມຕົ້ນພຸ້ນລະ, ແຕ່ຕອນນີ້ເຮົາກໍຈະໄດ້ເອີ້ນກັນໝົດສູ່ຄົນພີ່ນ້ອງເອີຍ. ມາເບິ່ງມາວ່າຄົບບໍ່ ຈັກຄົນຄົບ ແລ້ວກໍຄ່ອຍວ່າກັນວ່າເລື່ອງປັນເງິນປັນຄຳ. ສະບາຍດີລູກ ສະບາຍດີລູກບຸນຫຼອດ. ເຮັດຫຍັງວະ? ໂອ້ ຂະໜົມຕົກ ສະບາຍດີເດ້ ສະບາຍດີ. ເປັນບໍ່ ເປັນບໍ່? ສະບາຍດີເດ້. ໂອ້ຍ ໂອ້ຍ ຕົກອີກແລ້ວ. ເປັນຈັ່ງໃດ? ສະບາຍດີພໍ່ບຸນໄທ. ກິນເຂົ້າກິນນ້ຳກັນແລ້ວບໍ່? ນະ ປາໂທ້ ອັນນີ້ນະ ການແຕ່ງຕົວກັນ ໂອ້ ໃສ່ສະຕິກອີກໃດ໋ພຸ້ນນະ. ຂອງສາວມຸກ ນະ ຂອງລູກສາວມຸກນະ. ແລ້ວເຮັດຈັ່ງໃດ ອັນແມ່ນົກເດ? ໄປ ພໍເຮັດຈັ່ງໃດ? ຖ້າແມ່ນົກມາກ່ອນບໍ່ ເຮົາຈຶ່ງປັນເງິນ ໃຫ້ມັນຄົບທຸກຄົນກັນເລີຍເນາະ. ເມື່ອກີ້ຂ້ອຍໄປຊອກບໍ່ຈວບລະ. ຄັນຈວບຂ້ອຍ ໄປທາງມ່ວງ ແປະເບິ່ງທາງນ້ອຍ ແວະໄປທີ່ທາງນ້ອຍ ລົງເບິ່ງ ຄັນຂ້ອຍຈວບຂ້ອຍຕ່າງລາວມາເມື່ອກີ້ບໍ່ຈວບ. ເບິ່ງ ເບິ່ງອີເຊີຍ ເບິ່ງບໍ່ມີກໍບອກ ເບິ່ງອັນອີເຊີຍ ເບິ່ງບໍ່ມີກໍໄປທາງ ນີ້ບໍ່ຮູ້ ໂອ້ ເນາະ ເອງໄປແຈ້ນ ໄປຊື້ ໂອ້ ກັບນຳລູກນີ້ຍັງຮູ້ເນາະ ໄປ ໄປຕະກີ້ ຂີ້ໄກ່ ສະບາຍດີຕອນເຊົ້າອາຈານ. ນີ້ພີ່ນ້ອງເອີຍ ກິນເຂົ້າກິນນ້ຳກ່ອນໄດ້ ຄ່ອຍເມືອນະ. ໂດຍ ໂດຍ ຖືວ່າດຽວນີ້ຍັງບໍ່ ອັນ ໄອ້ນູນມາລະ. ໄອ້ນູນບໍ່ໄປຫຍັງ. ໄອ້ນູນມາແລ້ວ ມາແລ້ວ. ໄອ້ນູນມາແລ້ວ ໃຊ່ ໄອ້ນູນ ນີ້ນອນນະຕິ ໄອ້ນູນ ຍັງ ມາວັນນີ້ ຖືວ່າອີຕິກກໍມາແລ້ວ. ບໍ່ໄດ້ໄປຊ້ຳ ໄປມາແລ້ວ ເອົາໄວ້ ເອົາລຸນ ລຸນເຮົາໄປມັນບໍ່ທັນ ມີປະຫວັດເດ້ອາຈານ. ຢ່າ ຂ້ອຍຫາອັນ ເຮົາກໍຮູ້ລາວລະຊິ ແລ້ວຕອນນັ້ນວ່າຄົນເມືອງຊາລາວກິນຢາມ້າເນາະ ເມົາຢາມ້າເຈົ້າ ເມົາຢາມ້າລະໄປເລາະຊອກມະຂໍຊອກຫຍັງຢູ່ ໃສກໍຫ້ວຍຫຍັງເກາະ ຢູ່ຫ້ວຍນ້ຳພື້ນ ຫ້ວຍນ້ຳພື້ນບ່ອນອັນນີ້ ບ່ອນໄປນຳອັນຈຸອັນເດັກນ້ອຍນີ້ນະ ບ້ານເຮືອເຂົາ ບ້ານຫ້າງຫັ້ນນະ ແລ້ວເມົາຢາມ້າແລ້ວນີ້ ມັນນອນສະຫຼົບ ສະຫຼົບຢູ່ອັນນອນອີງໝາກຫີນນະ ໝາກຫີນ ລອງເລົ່າໃຫ້ຟັງດູ ບ່ອນອັນນ່າ ແບບວ່າຍ້ອນຫ້ວຍເນາະ ມັນເປັນບ້ານເຮືອເຂົາແຕ່ກີ້ເນາະ ບ້ານຫ້າງນະ ມັນບ້ານຫ້າງນະ ບ້ານຫ້າງເຂົາແຕ່ກີ້ນະ ບ້ານປ່າເນາະ ແລ້ວເຂົາເອົາໝາກຫີນອັດໄວ້ຢູ່ນ້ຳສ້າງຫັ້ນ ກໍນອນຝັນວ່າພໍ່ເຖົ້າເນາະ ດຽວນີ້ຄັນລູກຢາກໄດ້ເຄື່ອງລະ ລູກໄປແກະຢູ່ໝາກຫີນເດີ ມີແຕ່ງູໃດ໋ ງູຄໍແດງຫັ້ນນະ ນັ່ງຈັບປາກຫັ້ນ ຂ້ອຍກໍນົບດີໆໃດ໋ ໄລ່ງູ ງູອັນນີ້ ຂ້ອຍກໍເອົາມີດໄປງັດເບິ່ງ ເຫັນຢູ່ເນີໃດ໋ ມີດເຂົາໃສ່ ເຫັນນີ້ນະ ເຂົາໃສ່ຖົງດຳໃດ໋ ຖົງສີດຳໃດ໋ ເຂົາໃສ່ນະ ອັນຕະກີ້ເຫັນແຕ່ພະນີ້ຕິ ຫຼືວ່າເຫັນທາງອັນນີ້? ເພາະນີ້ຂ້ອຍໄປໃສ່ມາ ໄປກັບເອົາ ຂ້ອຍໄປໃສ່ຢູ່ອັນວຽງໃໝ່ ຕະກີ້ນະ ເອີ ກໍເກົ່າ ດຽວນີ້ພີ່ນ້ອງເອີຍ ຖືວ່າຮູ້ຈັກອັນ ຖືວ່າປາງສະມາທິເດ້ນີ້ ນີ້ ເຂົາໃຫ້ແລ້ວ 20 ລ້ານ ຂ້ອຍບໍ່ຂາຍ ອັນນີ້ນະ ໂອ້ ເຂົາໃຫ້ແລ້ວ 20 ລ້ານ ວ່າຖືວ່າມີປະຫວັດອັນ ເຂົາເຊື່ອງໄວ້ຢູ່ບໍ່ນ້ຳນະເຈົ້າ ເຂົາເຊື່ອງຢູ່ບໍ່ນ້ຳ ບໍ່ນ້ຳສ້າງຫັ້ນນະ ແລ້ວເຂົາເອົາໝາກຫີນອັດຮູຢູ່ຂ້າງໆຫັ້ນນະ ຂຸດດີໆໄດ້ ເຂົາຂຸດນີ້ ເປັນຕາຝັ່ງນັ້ນນີ້ເນາະ ບ່ອນນ້ຳສ້າງເຂົາຂຸດແລ້ວ ເຂົາເອົາໄວ້ຢູ່ເນີນະ ເຂົາເອົາອັນນ່າຖົງຢາງບັກດີໆໄດ້ ຫໍ່ດີ ແລ້ວເຂົາຫຍິບຜ້າສີດຳນີ້ນະ ເຂົາໃສ່ຢູ່ເນີນະ ເຂົາເຮັດສາຍຮູດໃສ່ ສາຍຮູດດີໆໄດ້ ແລ້ວເຂົາອັດດີໆ ບໍ່ປຽກແຫຼະ ບໍ່ປຽກບໍ່ຫາມຫຍັງແຫຼະ ເຂົາເອົາແບບຄື ແບບນຸ່ນນີ້ນະ ກັນໄວ້ ແບບຟອງທະເລແບບນັ້ນນະ. ດຽວໆ ຊິລອງເບິ່ງກ່ອນ ມັນພະຊື່ເພິ່ນມີຫຍັງນີ້ເນາະ ມັນປາງ ເຂົາຖາມຊື້ກໍບໍ່ຂາຍ ປາງສະໜາມານ. ດຽວນີ້ເຂົາໃຫ້ 20 ລ້ານແມ່ນບໍ່? ຕອນນັ້ນໃຫ້ 20 ລ້ານ ຂ້ອຍໄປນຳ 20 ລ້ານນີ້ກໍປະມານ 30,000 ເນາະ. ເຮົາບໍ່ຮູ້ວ່າມັນ 3 6 18 ປະມານ 30,000. ເງິນຂາຍກໍເກັບເບິດ. ລອງເບິ່ງດູຈານ. ເງິນຂາຍກໍເກັບເບິດ. ອັນນີ້ເອົາໄວ້ຊີວິດເຮົາເດ້. ໂອ້ ສະແກນເບິ່ງໄດ້ແມ່ນບໍ່? ຄິດຂ້ອຍຕົກກົກ ພະກິ່ງເປັນພະເຄື່ອງທີ່ໄດ້ຮັບຄວາມເຄົາລົບນັບຖືຢ່າງສູງໃນພຸດທະສາສະໜາໄທ ແລະ ເຊື່ອກັນວ່າຈະນຳມາຊຶ່ງໂຊກລາບ, ການປົກປ້ອງ ແລະ ຄວາມຈະເລີນຮຸ່ງເຮືອງ. ຄວາມໝາຍຂອງພະກິ່ງ ພະກິ່ງນີ້ເປັນຕົວແທນຂອງພະໄພຊະຍະຄຸລຸພຸດທະເຈົ້າ ຫຼື ທີ່ຮູ້ຈັກກັນໃນຊື່ພະພຸດທະເຈົ້າແຫ່ງຢາ ພະພຸດທະເຈົ້າແຫ່ງຢາ. ແຫ່ງຢາ. ເອີ. ເອົ້າ ສົມພໍເນາະ. ພຸດທະເຈົ້າແຫ່ງຢາ ອົງພະ ຊຶ່ງເຊື່ອກັນວ່າສຽງນີ້ຈະນຳມາຊຶ່ງໂຊກລາບ ແລະ ຄວາມ ຮົ່ມລື່ນ. ຄວາມເຊື່ອ ເພິ່ນວ່ານະ ຜູ້ຄົນເຊື່ອວ່າພະກິ່ງມີການບັນເທົາອາການເຈັບປ່ວຍ, ຮັກສາໂລກໄຂ້ເຈັບ ແລະ ປົກປ້ອງຜູ້ສວມໃສ່ຈາກໄພອັນຕະລາຍທັງປວງ. ວັດຖຸທີ່ໃຊ້ ພະກິ່ງມັກຈະທຳຈາກວັດສະດຸຫຼາກຫຼາຍຊະນິດ ເຊັ່ນ ທອງເຫຼືອງ, ສຳລິດ, ເງິນ ແລະ ທອງ. ໂອ້ ແລ້ວເບິ່ງດ້ານຫຼັງດູຈານ ເພາະວ່າ ດ້ານຫຼັງກໍມີຫວາ? ເບິ່ງດ້ານຫຼັງມັນຈະເປັນອັນ ມີການີ້ກໍນີ້. ແມ່ນບໍ່? ເບິ່ງ ໂອ້ ໄດ້ພະກິ່ງ. ເອີ ຊື່ພະກິ່ງເນາະ. ສົມພອນ ອັນກ່ອນນີ້ນີ້ ເຈົ້າບໍ່ໄດ້ເຮືອນເນາະ ສູດຢາເນາະ ຫຼືວ່າຜີມາບອກເຈົ້າແລ້ວສູດຢາ? ບອກກ່ອນລະ. ບອກພ້ອມເລີຍ. ພ້ອມດຽວກັນເລີຍ? ພ້ອມດຽວເລີຍ. ອໍ ແມ່ນຈັກອົງນີ້ຊັ້ນນະອາຈານ? ພ້ອມດຽວເລີຍ. ເມຍຂ້ອຍກໍ ຂ້ອຍຍັງບໍ່ເຫັນເດ້. ໃນຕອນຂ້ອຍເອົາເມຍສູງ ຂ້ອຍບໍ່ເຫັນໃດ໋. ຂ້ອຍໄປເຊື່ອງໄວ້ກໍ ຕອນເຈົ້າພາຂ້ອຍອອກມານີ້ ຂ້ອຍຂຶ້ນລອບສອງ ຂ້ອຍຈັ່ງໄປເອົາເດ້. ໂອ້ ລອບສອງຂ້ອຍຈັ່ງ ຕອນນີ້ອາຈານສັກຈິດກຳລັງເບິ່ງ. ພະເຄື່ອງທີ່ປາກົດໃນພາບຄືຫຼວງພໍ່ໂສທອນ. ໂອ້ ເບິ່ງ ແມ່ນບໍ່? ເອົາເບິ່ງ ເບິ່ງ ອ່ານເບິ່ງ ຫຼວງພໍ່ໂສທອນ ອ່ານຕື່ມຈັ່ງ. ທາງຫຼັງນີ້ຍັງວ່າ ເພິ່ນວ່າເປັນຫຼວງພໍ່ໂສທອນເນາະ. ເພິ່ນວ່າພະເຄື່ອງທີ່ປາກົດໃນພາບຄືຫຼວງພໍ່ໂສທອນ ຊຶ່ງເປັນພະພຸດທະຮູບສັກສິດ ແລະ ເປັນທີ່ເຄົາລົບບູຊາຢ່າງສູງໃນປະເທດໄທ ໂດຍສະເພາະຢ່າງຍິ່ງທີ່ວັດໂສທອນວະນາຣາມວິຫານ ຈັງຫວັດສະເຊີງເຊົາ. ເຮົາຜ່ານໄປເດ້ ຕອນເຮົາໄປພັດທະຍານະ. ພຸດທະຮູບ. ອ່ານມັນເບິດເລີຍຈານ. ໄປຊິວ່າ ຂໍ້ມູນເພີ່ມເຕີມກ່ຽວກັບຫຼວງພໍ່ໂສທອນ ພະພຸດທະຄຸນ. ມັນຄືແປກແຕ່ວ່າທາງຫຼັງເປັນຫຼວງພໍ່ໂສທອນເນາະ ແຕ່ວ່າທາງໜ້າຊິວ່າເປັນພະກິ່ງ. ເບິ່ງດູ ທາງຫຼັງນີ້ຄ້າຍໆ ນີ້ຄ້າຍໆກັບຕົວນີ້ເນາະ ແຕ່ກໍບໍ່ຄ້າຍ ບໍ່ແມ່ນ ບໍ່ແມ່ນຈານ. ທາງຫຼັງອັນນີ້ມັນກາພະພຸດທະເຈົ້ານະ. ບໍ່ແມ່ນ ບໍ່ແມ່ນ ເປັນພະກິ່ງ. ໂອ້ ຂອງດີເດ້ເນາະ. ຖືວ່າເຈົ້າໄດ້ສູດຢາກັບພ້ອມອັນພະອົງນີ້ເລີຍແມ່ນບໍ່? ແນ່ ກ່ຽວກັບຕົວນີ້ ກ່ຽວກັບຢາ ພະກິ່ງ ບໍ່ແມ່ນ ມັນຈະ ນີ້ ເຫັນບໍ່? ຫຼວງພໍ່ໂສທອນຈະບໍ່ແມ່ນແບບນີ້ ຫຼວງພໍ່ໂສທອນທາງໜ້າທາງຫຼັງຈະເປັນ ອັນນີ້ພະກິ່ງບໍ່? ພະກິ່ງ. ເອີ ພີ່ນ້ອງ ບໍ່ໜ້າເຊື່ອເນາະ ສົມພໍ. ໂອ້ ເຂົາຖາມຊື້ 20 ລ້ານລະ. ເຂົາໃຫ້ 20 ລ້ານ. ໂອ້ ໄປໄດ້ຍ້ອນເມົາຢາມ້າຊື່ໆເນາະ. ບຸນວາສະໜາຄົນເຮົານີ້ແຫຼະມັນ ທີແລກເຂົາກໍຮູ້ວ່າ ພະກິ່ງ ຫຼວງພໍ່ໂສທອນແທ້ ນະ. ອາຍຸນີ້ ໂຕນີ້ນີ້ ຄັນແມ່ນຂອງແທ້ເນາະ ນີ້ພະກິ່ງແທ້ຈານ. ອາຍຸເພິ່ນຈັກປີ? ອາຍຸນີ້ ອາຍຸນີ້ປະມານ 2568 ລົບ 2508 60 ປີພໍດີ. ຄັນແມ່ນຂອງແທ້ເດ້. ອັນນີ້ກໍຊິເປັນຂອງແທ້ແລ້ວ ເພາະໄດ້ມາຈາກອັນ ບ່ອນ ອັນທີ່ວ່າບ່ອນເຂົາຕີເສິກກັນ ອັນພູປູນະອາຈານ. ຢູ່ໃສ? ຂອບເຂດອັນພູປູ ຂອບເຂດອັນນັ້ນນະ. ມັນເປັນບ້ານເຮືອນ ເປັນບ້ານຮ້າງ ຮ້າງຂອງມົ້ງເຮົານະ. ໂອ້ 60 ປີ ໂອ້ ໂອ້ ເຂົ້າໃຈລະ. ທີ່ສຸດກໍປະມານສ່ຳນັ້ນເນາະ. ໂອ້ ແມ່ນແທ້ 10 ປາຍປີ ສ່ຳນັ້ນ. ນຳນ້ອງເອົາມານີ້ ເຂົາເຈົ້າຂຽນໃສ່ວ່າແລງໝົດ 3 ເມັດ ນ້ອງເອົາຈັດໃຫ້ແມ່ນຂຽນໃສ່ວ່າເຊົ້າ. ໂອ້ ພີ່ນ້ອງ ນຳນ້ອງມີແຕ່ ຖືວ່າເປັນຕົວນຳບອກຢາແທ້ເນາະ ນີ້. ໂອ້ ພີ່ນ້ອງເອີຍເນາະ ນີ້ ຖືວ່າເຈົ້າໄດ້ຊຸດຢາພ້ອມກັບພະອົງນີ້ແມ່ນບໍ່? ເຈົ້າໄດ້ພະອົງນີ້ປຶບແລ້ວເພິ່ນກໍຝັນເຫັນເລີຍແມ່ນບໍ່? ນີ້ ດຽວນີ້ໄດ້ມາໃສ່ກອບໃສ່ຫຍັງແລ້ວເດ້. ຂໍໃຫ້ອັນມີພຸດທະຄຸນເດີ ຂໍໃຫ້ເບິ່ງແຍງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ປົກປັກຮັກສາພະທອງເຫຼືອງ ແລ້ວກໍທາງເຈົ້າຂອງຜູ້ສວມໃສ່. ອັນນີ້ຄວາມເຊື່ອຖືພີ່ນ້ອງ. ໂອ້ ງາມເດ້ພຸ້ນນະ ເອົາໄປເຂົ້າກອບໃໝ່ອັນນີ້ນະ ເຫັນບໍ່? ໃສ່ຂອງເຈົ້າເດ້ ໂຕອັນ ຄືວ່າເຈົ້າໄດ້ອັນອົງໜຶ່ງ. ອັນນັ້ນຂ້ອຍໄດ້ຢູ່ພຸ້ນ ເອົາໄວ້ຢູ່ຖານບູຊາ. ເຈົ້າຊອກແມ່ ອັນໄປເຮັດກອບໃໝ່ງາມກໍ ກັນນ້ຳກັນຫຍັງໝົດທຸກຢ່າງເດ້. ເຈົ້າຊອກເບິ່ງດີໆແມ່ ລ້ານປາຍ ທາງຊື້ໃສ່ຄໍໃຫ້ ຖືວ່າເປັນອັນ ອັນນີ້ລ້ານປາຍຫວານີ້? ລວມທັງໝົດກັນ ລວມທັງໃສ່ຄໍພ້ອມ. ມັນຫາເງິນໄດ້ ຊື້ຄຳມາໃສ່ ຄຳ. ໂອ້ ທາສົບແດງຢູ່ຫວາ. ໂອ້ ຢ່າວ່າໄດ້ໝໍ ຖືວ່າ ອາດາວິດ ຂ້ອຍຄິດວ່າລາວໄດ້ມະລຸຍຸຍະຊື່ນະ ສຸດທ້າຍມາ ໂອ້ ມາຟັງຄວາມຝັນນີ້ ລາວໄດ້ ມາໄດ້ຈາກອັນຄວາມຝັນເດ້. ໂອ້ ງູຄໍແດງເຝົ້າແທ້ແມ່ນບໍ່? ເຝົ້າແທ້ ແມ່ງູເຝົ້າ. ແລ້ວເຈົ້າ ເຈົ້າຂອງມັນເດ້ ເຈົ້າເອົາໄມ້ເຂ່ຍອອກນີ້? ບໍ່ ເຮົາຂໍແລ້ວເຮົານົບມັນກໍໜີໄປດຽວ ເຈົ້າຂອງມັນເດ້ ແບບວ່າເຈົ້າຂອງມັນເຝົ້າເນາະ. ໂອ້ ມັນເປັນເຈົ້າຂອງມັນເດ້ ຄັນເຈົ້າຂ້າເຂົາບໍ່ໄດ້ໃດ ເຈົ້າຂອງ ຄັນເຈົ້າຂ້າເຂົາ ເຈົ້າກໍບໍ່ໄດ້ ເຂົາບໍ່ໃຫ້ເລີຍ. ແຕ່ເອົາຊ່ວຍເອົາອັນນັ້ນເດ້ ບູຊາດີໆ ຂໍນົບ ງວດນີ້ເອົາມີດໄປງັດ ມີໝາກຫີນສ່ຳນີ້ແຫຼະ ເຂົາເຮັດງາມ ໝາກຫີນເຂົາຕັດໄປດີ ອັດຮູໄປ ເຈັບເຂົ້າ ແບບຂີ້ຕົມອັດເນາະ ຂີ້ຕົມນະຊ້ຳອັນນ່າ ມັນແຂງ ມັນກໍຊ້ຳປູນໄດ້ເນາະ. ເຂົາອັດດີໆ ບໍ່ປຽກໄດ້. ດຽວນີ້ຍັງຈື່ບໍ່ ບ່ອນທີ່ເຫັນນະ? ໂອ້ ດຽວນີ້ເຂົາປ່ອຍງົວໝຸນໝົດແລ້ວ ເຂົາປ່ອຍງົວແລ້ວດຽວນີ້ນະ ເຂົາປ່ອຍງົວແລ້ວ ບວກອັນນ້ຳສ້າງຫັ້ນກໍບໍ່ເປັນແລ້ວ ງົວໄປດຸດໄປອັນນັ້ນ ລຶບໝົດແລ້ວ ແຕ່ບ້ານເຮືອນຍັງຢູ່ຫັ້ນ ບ້ານເຮືອນ. ຖືວ່າເປັນອັນ ວ່າໄດ້ ທີ່ຈິງເຮົາໄດ້ຊຸດຢາຈາກພະອົງນີ້ເດ້ນີ້ນະ. ພະກິ່ງເນາະ ຊື່ເນາະ. ພະກິ່ງ. ມັນຄັນເພີບໍ່ຫຼອນຄະລຳນີ້ບໍ່ໄດ້ ຄະລຳຫຼາຍເສື້ອເດ້. ຫຼາຍເສື້ອພຸ້ນແຫຼະຄະລຳ ຄັນເຈົ້າບໍ່ຄະລຳຕົວນີ້ໄດ້ແລ້ວກໍ ຄະລຳຫຍັງເດ້? ໂອ້ ຫຼາຍແລ້ວ ຫຼາຍແນວ. ເຫຼົ້າເບຍກໍຄະລຳຢູ່ຕິ? ເບຍແທ້ບໍ່ຄະລຳ ເຫຼົ້າບໍ່ຄະລຳ. ບໍ່ ແນວອື່ນໄດ້ຄະລຳ. ໂອ້ ນັ້ນເນາະ ຖ້າ ເອົາ ແມ່ນຫຍັງ? ບໍ່ ອັນຈັກຕັນຍາລະຄອມ. ເອີ ແມ່ນຫຍັງໄປນັ້ນນີ້? ອັນນັ້ນເນາະ ຖ້າແມ່ນົກໃຫຍ່ມາແລ້ວຄ່ອຍອັນນັ້ນເນາະ ໄອ້ຄູນ ໄອ້ຄູນ ຖ້າແມ່ນົກໃຫຍ່ມາແລ້ວຄ່ອຍປັນກັນເນາະ ໃຫ້ມັນຄົບກັນກ່ອນເນາະ. ໂອ້ ຖ້າປັນເງິນຕິ? ຖ້າປັນເງິນກັນ. ເອີ ໄປຊອກໄປເຫັນແລ້ວ. ອ່ະ ພີ່ນ້ອງເອີຍເນາະ ຖືວ່າຄລິບນີ້ກໍມາຮູ້ຈັກປະຫວັດພະ ຮູ້ຊື່ລະພະກິ້ງເນາະ. ເອີ ກິນກ່ອນໂລດ ກິນກ່ອນໂລດ ແມ່ນແຫຼະ ທຳມະດາແຫຼະ. ກິນຢາຊະເດີ. ໂອ້ ພີ່ນ້ອງ ເປັນ ກິນຢາ ພະຈາກປະເທດໄທເຮົາ ພີ່ນ້ອງເນາະ. ໂອ້ ເອີ ມີຄວາມສັກສິດ ພີ່ນ້ອງ ນຳມາໂດຍການຜະລິດສະໝຸນໄພສົມພໍ ພີ່ນ້ອງເອີຍ. ເອີ ສາທຸພະທຸຄຸນຂອງພະກິ້ງເນາະ ຂໍໃຫ້ເບິ່ງໃຫ້ແຍງຕໍ່ໄປ ຂໍໃຫ້ເປັນຢູກເປັນຢາ ເປັນສະໝຸນໄພທີ່ປົວຄູ່ປົວຄົນຕໍ່ໄປເດີ ສາທຸເນາະ. ຖືວ່າທ່ານຜູ້ຊົມ ຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ພີ່ນ້ອງເອີຍ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.